ສະບາຍດີເດີ ມື້ນີ້ບ່າວເສັງພາພີ່ນ້ອງມາຊົມສວນໝາກສົ້ມຂຽວຫວານຄືເກົ່າເນາະພີ່ນ້ອງເນາະ. ຕອນແລກກໍບໍ່ໄດ້ຖ່າຍ ເຂົາແຕ່ເກັບ ວັນນີ້ເກັບແລ້ວແລ້ວ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງແປັບໜຶ່ງເນາະ. ຊ່ວງນີ້ຈະເປັນລະດູການເກັບສົ້ມຂຽວຫວານນະຄັບ. ຕົ້ນນີ້ກໍຄ່ອນຂ້າງທີ່ຈະດົກຢູ່ເນາະ ຕົ້ນບໍ່ໃຫຍ່ພີ່ນ້ອງນີ້ ຕົ້ນເປັນຫຼາຍຢູ່ພີ່ນ້ອງເອີຍ ນະຄັບ. ສວນບ້ານເຮົາກໍບໍ່ໄດ້ວ່າໃສ່ປຸ໋ຍນຳ ບໍ່ໄດ້ໃສ່ປຸ໋ຍຈັກໜ່ອຍເລີຍນະຄັບ. ປູກເປັນທຳມະຊາດ ມີແຕ່ຕັດຫຍ້າຢ່າງດຽວເດີນະ ຕັດຫຍ້າຢ່າງດຽວ. ເຖິງເດືອນກຸມພາພີ່ນ້ອງເນາະ ຈັ່ງຈະໝົດນະຄັບ ເພາະວ່າສວນນ້ອງນີ້ ແປງນີ້ຈະເປັນອາກາດຄ່ອນຂ້າງທີ່ຈະເຢັນ ແລ້ວກະສົ້ມຄ່ອນຂ້າງຈະເຫຼືອງ ກໍນານເຫຼືອງນານສຸກນັ້ນເອງນະ ນານສຸກນັ້ນເອງ. ເນື້ອທີ່ປະມານຢູ່ 5 ໄຮ່ 5 ໄຮ່ນະຄັບ 5 ໄຮ່ນະຄັບ. ມື້ນີ້ກໍປິດໄດ້ຫຼາຍລະ ປິດໄດ້ຢູ່ຮ້ອຍກວ່າໝື່ນເນາະ ຮ້ອຍກວ່າໝື່ນ ໝື່ນໜຶ່ງກໍ 12 ກິໂລນະຄັບ. ແຕ່ທາງບ້ານເຮົາຈະໄລ່ວ່າຮ້ອຍກວ່າໝື່ນນະຄັບ. ລຸ້ນນີ້ກໍປະມານເກຣດ A ພີ່ນ້ອງ ເກຣດ A ລຸ້ນນີ້ເກຣດ A ເດີນະຄັບ. ປີນີ້ກໍເປັນປີທີສອງເນາະ ເປັນປີທີສອງທີ່ວ່າຈັບໝາກຈັບຜົນນະຄັບ ເປັນປີທີສອງ ລະຄ່ອນຂ້າງທີ່ ໜ່ວຍຄ່ອນຂ້າງທີ່ຈະໃຫຍ່ຢູ່ເນາະ ຄ່ອນຂ້າງທີ່ໃຫຍ່ນະຄັບ ເປັນເກຣດ A ເລີຍນະຄັບ. ປະມານນີ້ກໍເປັນເກຣດ A ອັນນີ້ກໍຈະເປັນ A ລົບເນາະ A ລົບນະຄັບ ເປັນໜ່ວຍກາງນະຄັບ. ສົ້ມຂຽວຫວານບ້ານບ່າວເສັງກະປະມານນີ້ເນາະນະຄັບ ປະມານນີ້. ອາຍຸການປູກກະ ພີ່ນ້ອງຫຼາຍຄົນຖາມວ່າບ່າວເສັງປູກຈັກປີເປັນໝາກເປັນຜົນນະຄັບ ກໍປູກຢູ່ 6 ປີນະ 6 ປີນະຄັບ. ບາງໝ່ອງກະຖືວ່າດິນອຸດົມສົມບູນມາກກວ່ານີ້ ກະປະມານຢູ່ 5 ປີ ກະເລີ່ມເລີຍເນາະ ເລີ່ມນະຄັບ ເລີ່ມແລ້ວນະ. ແຕ່ວ່າບາງໝ່ອງທີ່ດິນບໍ່ຄ່ອຍສົມບູນປານໃດນິດໜຶ່ງ ກະປະມານ 6 ປີ 7 ປີນະຄັບ 6 ປີ 7 ປີນີ້ກະບໍ່ດົນເນາະພີ່ນ້ອງ ແປັບດຽວນະຄັບນະ ປະມານນີ້. ງ່າບໍ່ຫັກເດ້ພີ່ນ້ອງເອີຍນະ ງ່າບໍ່ໄດ້ຫັກນະ ຄ່ອນຂ້າງຈະໜຽວເນາະ. ສົ້ມຂຽວຫວານບ້ານເຮົາຄ່ອນຂ້າງຈະໜຽວ ແລ້ວກະມີໜາມນຳ ມີໜາມເດີ ມີໜາມນຳນະຄັບ. ໜາມແຫຼມຄົມເລີຍເດ້ພີ່ນ້ອງ ເບິ່ງໜາມມັນພີ່ນ້ອງ ອີແລະໜາມ ໜາມແຫຼມຄົມ. ຕົງນີ້ແດດບໍ່ຄ່ອຍສ່ອງເນາະ ຫຼັງຈາກບ່າຍ 2 ໄປແລ້ວແດດບໍ່ສ່ອງ ເພາະວ່າມີໜ້າຜາຢູ່ຂ້າງຊ້າຍມືບ່າວເສັງເນາະ ຄ່ອນຂ້າງຈະຮົ່ມເນາະ ຄ່ອນຂ້າງຈະຮົ່ມ ເພາະຢູ່ຕີນຜານັ້ນເອງນະຄັບ. ກໍໄປເປັນຂຽວໆແບບນີ້ກໍສຸກແລ້ວເນາະ ສຸກແລ້ວ ແຕ່ວ່າຢາກໃຫ້ມັນເປັນສີເຫຼືອງແດ່ຈັກໜ່ອຍເນາະ. ຈະຄ່ອຍໆທະຍອຍປິດໄປ ປິດໄປເລື້ອຍໆ ຈົນກວ່າຈະໝົດເນາະ ມັນກໍຈະໝົດ ຈົນຮອດເດືອນກຸມພາພີ່ນ້ອງ ເດືອນກຸມພາພຸ້ນລະນະ ເດືອນກຸມພາພຸ້ນ. ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງ ຕັດຫຍ້າຢ່າງດຽວ. ຫຍ້າກໍປີໜຶ່ງຕັດໄດ້ສອງສາມເທື່ອເນາະ ສອງສາມຄັ້ງເທົ່ານັ້ນເອງນະຄັບ. ໄມ້ກໍໄດ້ຄ້ຳພີ່ນ້ອງ ຖ້າບໍ່ຄ້ຳງ່າກໍຫັກເນາະ ເພາະວ່າເຫັນບໍ່ ງ່າຈະເຕື່ອຍລົງ ກົງລົງເບິດພີ່ນ້ອງ. ຖ້າເຮົາບໍ່ຄ້ຳນີ້ງ່າຫັກແນ່ນອນນະຄັບ. ຈັ່ງໃດກໍງ່າກໍຄ່ອນຂ້າງທີ່ຈະໜຽວຢູ່ພີ່ນ້ອງ ໜຽວຢູ່ເດ້. ສົ້ມຂຽວຫວານບ້ານເຮົາມັນໜຽວຢູ່ນະ. ອັນນີ້ກໍຫຼົ່ນເນາະພີ່ນ້ອງນະ ຫຼົ່ນຫຼາຍເດ້ນະ ຫຼົ່ນຫຼາຍ. ທຳມະດາແຫຼະ ຖ້າມັນຫຼາຍກໍຕ້ອງຫຼົ່ນເນາະ ຖ້າມັນຊິຈັບໝົດ ມັນຈະບໍ່ໄຫວເນາະ ກິ່ງງ່າຈະບໍ່ໄຫວນະຄັບ. ຕອນນີ້ອາກາດເຢັນແລ້ວພີ່ນ້ອງ ອາກາດເຢັນແລ້ວ ເພາະວ່າຮົ່ມແລ້ວ ຮົ່ມແລ້ວ. ເບິ່ງພີ່ນ້ອງ ໂອ້ຍ ມີແຕ່ສົ້ມນະ ມີແຕ່ຜົນ ມີແຕ່ໝາກ ຫຼາຍແຮງ. ຖ້າວ່າເປັນດົກຫຼາຍພີ່ນ້ອງນະ ເປັນດົກແບບນີ້ ກໍອັນນີ້ກໍເປັນໃບໄມ້ເນາະ ໃບໄມ້ມາເກາະ ແລ້ວກໍເປັນສີບໍ່ຄ່ອຍງາມນະຄັບ. ຖ້າອັນໃດທີ່ແດດມັນສ່ອງນະ ທີ່ແດດມັນສ່ອງ ກໍຄ່ອນຂ້າງທີ່ຈະເຫຼືອງ ແລະ ສີຄ່ອນຂ້າງຈະງາມສົດໃສນະຄັບ. ສ່ຳນີ້ກໍເລີ່ມປິດເນາະ ເຫຼືອງສ່ຳນີ້ເລີ່ມປິດແລ້ວ ແຕ່ວ່າຫວານແລ້ວເດີ ຫວານແລ້ວນະ ຫວານແລ້ວ. ສ່ຳນີ້ເຂົາໄລ່ຢູ່ເກຣດ A ເນາະ ເກຣດ A ນະຄັບ. ດຽວບ່າວເສັງຈະໃຫ້ເບິ່ງທີ່ເຂົາເຈົ້າແພັກໃສ່ຖົງຢາງໝື່ນເນາະ ແພັກໃສ່ຖົງຢາງໝື່ນໄວ້ນັ້ນນະ ດຽວບ່າວເສັງຈະໃຫ້ເບິ່ງ ໃຫ້ເບິ່ງ. ລຸ້ນນີ້ຈະເປັນເກຣດລຸ້ນນ້ອຍເນາະ ລຸ້ນນ້ອຍ ABC ນະ ABC ນະຄັບນະ. ABC ລາຄາຈະຄ່ອນຂ້າງຈະຖືກກວ່າລຸ້ນເກຣດ A ນະຄັບ ອີງຕາມລຸ້ນເນາະ ອີງຕາມລຸ້ນນະ ອີງຕາມລຸ້ນ. ດຽວພາໄປເບິ່ງ ເຂົາເຈົ້າໃສ່ຖົງຢາງໄວ້ເນາະ ໃສ່ຖົງຢາງໄວ້. ບາງຕົ້ນກະສຸກບໍ່ໄດ້ພ້ອມກັນເດີ ສຸກບໍ່ໄດ້ພ້ອມກັນ. ບາງຕົ້ນກະເຫຼືອງແລ້ວ ບາງຕົ້ນກະຍັງຂຽວຢູ່ ແຕ່ວ່າເຮົາທະຍອຍປິດເນາະ ທະຍອຍປິດ ທະຍອຍປິດນະ. ຕ້ອງໃສ່ໄມ້ເດ້ພີ່ນ້ອງເອີຍ ໃສ່ໄມ້ຄ້ຳແບບນີ້ນະ. ເຫຼືອງໝົດພີ່ນ້ອງເອີຍ ເຫຼືອງໝົດເລີຍ. ຕົ້ນນີ້ລູກບໍ່ຄ່ອຍໃຫຍ່ປານໃດ ລູກບໍ່ໃຫຍ່ປານໃດ ເພາະວ່າເບິ່ງແລ້ວຄືໜ້າຈະບໍ່ຄ່ອຍສົມບູນປານໃດເນາະ ຕົ້ນບໍ່ຄ່ອຍສົມບູນປານໃດນະ. ຄ່ອຍສົມບູນປານໃດ ກໍວ່າດົກຢູ່ ດົກຢູ່. ຄິດວ່າປີໜ້າໜ້າຈະບໍ່ລອດແລ້ວນະ ບໍ່ໜ້າຈະລອດປີໜ້ານະຄັບ. ທາງພີ້ກໍເປັນຍັງມີແດດຢູ່ ແຕ່ວ່າທາງໝ່ອງຜົມຢູ່ນີ້ມັນຮົ່ມເນາະ ຮົ່ມແລ້ວ. ຣີວິວແດ່ ເບິ່ງກ້ອງແດ່ ເຂົ້າກ້ອງ. 13 ໂລນະ ຜູ້ຈ້າງອະ ບໍ່ຫາຍ ໄດ້ຍິນມູນກິໂລບໍ່ ເຍນະກຳບົວເນາະ ເຍຍ ບໍ່ກໍເຍຍເປັນມັງກະບໍ່. ເອີ ເຍຍນະໂຕຫັ້ນເນາະ ເຈີເຫັນແມ່ ເຈີເຫັນ ກໍຕະຫຼາດຕະດົງ ໂອ້ຍ ເຮຍໃຫ້ ໂອ້ຍ ໂອ້ຍ ມັນຕ້ອງໂສດຈະຕຸນນະ ກໍຫິ້ວກໍກ້ອງບໍ່ ເຈົ້າຫິ້ວກໍເຂົ້າ ເຈົ້າຫິ້ວກໍເຂົ້າ ໂກຍະ ເຢີນັ້ນນະ ໂດະເລີຍ ຄືຫຍັງ ເອີ ບົວ ມາຕາກໍເຢີດັງມາ ຢວນກໍມໂຄລສເຊັກນີ້ ເອີ ຢວນດັງ ນັ້ນນະ ພວກແຕ່ເຍຍມາເກັບຫວງຫຍັງຢວນນະນະ ເຂົ້າຕີງະ ກໍມາຕາເປັນຈວດລີຕາຈວດນະ ເຍຍກັນເຍຍຕຸ້ມໄຟ 6 ໂມງ. ໂອ້ ຫັ້ນນະ ແກງຈຽມແທ້ຫັ້ນນະ. ມາເອົາບໍ່ 6 ໂມງແຕ່ຕູ້ຢວນ. ເນາະ. ໂອ້ ເຈົ້າດຽງເຈົ້າຢູ່ເທິງເຂົາເອີຍ ມັນບໍ່ຊ້ອນອອກ. ໂຕມາເຢີ. ບໍ່?